ນ້ອງ ອອກກຳລັງກາຍເອົາກ້າມກ່ອນເດ້. ຫາກໍເລີກວຽກໝາດໆນະ. ໂອ້ ເຕັມທີ່ເລີຍເວີຍ. ມັນມີເວລາເນາະ ຫຼິ້ນກ້າມມື້ລະໜ້ອຍເດ້ ເພື່ອຮັກສາສຸຂະພາບເນາະ ສ້າງຄວາມເຂັ້ມແຂງດ້ວຍຕົວເອງ. ໂອ້ ມັນໄດ້ຫາຍໃຈໄດ້ແມ. ໂອ້ ພັກຜ່ອນໜຶ່ງກ່ອນເວີຍ. ໂອ້ ພັກຜ່ອນໜ້ອຍໜຶ່ງກ່ອນ. ອອກກຳລັງກາຍສະໝ່ຳສະເໝີເນາະ ຊື້ອັນໂປຣຕີນມາບຳລຸງ ຫຼິ້ນກ້າມແຕ່ລະມື້ນີ້ ມັນກໍໃຫຍ່ຫັ້ນແຫຼະ. ດົນໆອອກກຳລັງກາຍເທື່ອໜຶ່ງ ມັນກໍບໍ່ຢາກຄັກປານໃດເນາະ. ຖ້າວ່າເຮົາອອກກຳລັງກາຍແຕ່ລະມື້ນະ ກ້າມມັນຊິໃຫຍ່ເດ້. ໂອ້ຍ ບໍ່ໄດ້ພັກຊ້ຳເວີຍ. ເອົາມື້ລະໜ້ອຍເອົາ. ເອົາມັນໄດ້ຈັກປະມານ 5 ນາທີນີ້ ໂອເຄແລ້ວແຫຼະ. ໂອ້ຍ ຄືຊິພໍແລ້ວແຫຼະ. ໂອເຄ ຢ່າລືມອອກກຳລັງກາຍເດີ ເທື່ອລະເລັກເທື່ອລະນ້ອຍນີ້ ສ້າງກ້າມຂອງຕົວເອງນີ້. ໂອເຄ ຂອບໃຈ ໂຊກດີ.